ສອນຕັ້ງບັນຊີ BCEL One ໄວ້ໃຊ້ເອງງ່າຍໆຢູ່ບ້ານໂດຍບໍ່ຕ້ອງເຂົ້າທະນາຄານ. ຂັ້ນຕອນທຳອິດໃຫ້ດາວໂຫຼດ ແລະ ຕິດຕັ້ງແອັບ BCEL One. ຫຼັງຈາກນັ້ນໃຫ້ກົດເປີດແອັບ ແລ້ວກົດໄປທີ່ປຸ່ມລົງທະບຽນ, ອ່ານເງື່ອນໄຂການນຳໃຊ້ໃຫ້ລະອຽດ. ຫຼັງຈາກນັ້ນໃຫ້ກົດຂ້ອຍຍອມຮັບ, ປ້ອນເບີໂທລະສັບແປດຕົວເລກຂອງທ່ານໂດຍບໍ່ໃສ່ 020. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທ້ອງຂໍ້ຄວາມຂອງເບີໂທລະສັບທີ່ທ່ານປ້ອນ, ໃຫ້ປ້ອນລະຫັດທີ່ໄດ້ຮັບໃສ່. ຫຼັງຈາກນັ້ນໃຫ້ເລື່ອນລົງມາທາງດ້ານລຸ່ມ. ຂັ້ນຕອນນີ້ສຳຄັນ, ໃຫ້ໃສ່ເລກແນະນຳ B9547 ແລະ ເລກໜ່ວຍບໍລິການ ທຄຕລ 220 ເພື່ອໃຫ້ທະນາຄານອະນຸມັດລາຍການໃຫ້ທ່ານໄດ້ໄວຂຶ້ນ. ລະຫັດນີ້ສາມາດໃຊ້ໄດ້ທົ່ວປະເທດ. ຫຼັງຈາກປ້ອນເລກແນະນຳ ແລະ ເລກໜ່ວຍບໍລິການ ທຄຕລ ສຳເລັດ, ໃຫ້ກົດຕໍ່ໄປ. ຕື່ມຂໍ້ມູນ ເພດ, ຊື່, ນາມສະກຸນ, ວັນເດືອນປີເກີດ. ກໍລະນີບໍ່ມີນາມສະກຸນ, ໃຫ້ໃສ່ເຄື່ອງໝາຍຂີດຢູ່ຫ້ອງນາມສະກຸນ ແລະ ສຳລັບວັນທີ ແລະ ເດືອນທີ່ມີຕົວດຽວ, ໃຫ້ຕື່ມເລກ 0 ໃສ່ທາງໜ້າ. ຫຼັງຈາກຕື່ມຂໍ້ມູນຄົບຖ້ວນແລ້ວ, ໃຫ້ກົດຕໍ່ໄປ. ປ້ອນຂໍ້ມູນທີ່ຢູ່, ແຂວງ, ເມືອງ ແລະ ບ້ານຢູ່ຕາມເອກະສານຢັ້ງຢືນຕົວຕົນຂອງທ່ານ. ຫຼັງຈາກສຳເລັດແລ້ວ, ໃຫ້ກົດຕໍ່ໄປ. ຕັ້ງລະຫັດຜ່ານທີ່ຈະນຳໃຊ້ໃນການເຂົ້າສູ່ລະບົບ BCEL One ດ້ວຍຕົນເອງ. ລະຫັດຕ້ອງປະກອບມີຕົວເລກ ແລະ ຕົວອັກສອນພາສາອັງກິດ ລວມກັນໃຫ້ໄດ້ຫົກໂຕຂຶ້ນໄປ. ປ້ອນລະຫັດທີ່ທ່ານຕ້ອງການໃສ່ຫ້ອງທາງເທິງ ແລະ ປ້ອນລະຫັດອັນເກົ່າອີກຄັ້ງໜຶ່ງໃສ່ຫ້ອງທາງລຸ່ມເພື່ອຢືນຢັນ. ຫຼັງຈາກສຳເລັດແລ້ວ, ໃຫ້ກົດຕໍ່ໄປ. ກົດປຸ່ມລົງທະບຽນນຳໃຊ້ເພື່ອເລີ່ມຕົ້ນຂັ້ນຕອນການລົງທະບຽນໃບໜ້າ. ໃຫ້ທ່ານປະຕິບັດຕາມຄຳແນະນຳ ແລະ ລູກສອນທີ່ສະແດງຂຶ້ນຢູ່ເທິງໜ້າຈໍໂທລະສັບ. ຫຼັງຈາກລົງທະບຽນໃບໜ້າສຳເລັດແລ້ວ, ໃຫ້ກົດຕໍ່ໄປ. ກົດເລືອກສັນຊາດ, ເຊິ່ງສັນຊາດລາວແມ່ນຈະຢູ່ລຳດັບທຳອິດເລີຍ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ກົດເລືອກເອກະສານທີ່ທ່ານນຳໃຊ້ໃນການສະໝັກ. ຖ້າໃຊ້ສຳມະໂນຄົວ, ໃຫ້ກົດໄປທີ່ຮູບສຳມະໂນຄົວ. ຖ້າໃຊ້ບັດປະຈຳຕົວ, ໃຫ້ກົດໄປທີ່ບັດປະຈຳຕົວ. ຕົວຢ່າງໃນຄລິບນີ້ແມ່ນຈະໃຊ້ເປັນບັດປະຈຳຕົວໃນການສະໝັກ. ປ້ອນຂໍ້ມູນຕ່າງໆ ເຊັ່ນ ເລກທີ່ຂອງບັດປະຈຳຕົວ, ວັນເດືອນປີອອກເອກະສານ ແລະ ວັນເດືອນປີໝົດອາຍຸຂອງເອກະສານ. ກໍລະນີເປັນບັດປະຈຳຕົວທະຫານ, ປີໝົດອາຍຸສາມາດໃສ່ເປັນປີ 9999 ໄດ້ ແລະ ຢ່າລືມ ຖ້າເປັນເລກຕົວດຽວ ໃຫ້ໃສ່ເລກ 0 ທາງໜ້າ. ຫຼັງຈາກປ້ອນຂໍ້ມູນສຳເລັດ, ໃຫ້ເລື່ອນລົງໄປທາງດ້ານລຸ່ມ, ກົດຖ່າຍຮູບເອກະສານຕາມຕົວຢ່າງທີ່ສະແດງຢູ່ເທິງໜ້າຈໍ ເຊັ່ນ ຮູບດ້ານໜ້າບັດ, ຮູບດ້ານຫຼັງບັດ ແລະ ຮູບຖ່າຍເຊລຟີກັບບັດປະຈຳຕົວ. ຫຼັງຈາກຖ່າຍຮູບຄົບຖ້ວນສຳເລັດແລ້ວ, ໃຫ້ກົດຢືນຢັນ ແລະ ກົດຕົກລົງ. ຖືວ່າສຳເລັດຂັ້ນຕອນໃນການສະໝັກນຳໃຊ້ແອັບ BCEL One. ໃຫ້ລໍຖ້າການອະນຸມັດຈາກທະນາຄານ. ໃນລະຫວ່າງທີ່ລໍຖ້າ, ແມ່ນສາມາດກົດອອກຈາກແອັບໄດ້. ທະນາຄານຈະດຳເນີນການອະນຸມັດໃຫ້ໃນວັນຈັນຫາວັນສຸກ ເວລາ 8 ໂມງເຖິງ 17 ໂມງ. ຖ້າສະໝັກໃນເວລານີ້ ແມ່ນຈະບໍ່ໄດ້ລໍຖ້າດົນ. ຖ້າວ່າກໍລະນີສະໝັກວັນເສົາອາທິດ ຫຼື ນອກໂມງບໍລິການ, ແມ່ນຕ້ອງໄດ້ລໍຖ້າການອະນຸມັດໃນມື້ລັດຖະການຖັດໄປ. ທ່ານສາມາດກວດສອບສະຖານະການສະໝັກໄດ້ໂດຍການເປີດແອັບ BCEL One ແລ້ວກົດໄປທີ່ປຸ່ມລົງທະບຽນ. ຖ້າຂຶ້ນຕິກສີຂຽວແບບນີ້, ສະແດງວ່າການສະໝັກໄດ້